ເຂົາຢຸດໄປໃສນະ? ເມືອຕຸດຈີນເຂົາບໍ? ທ່ຽວກິນເຂົ້າກິນນ້ຳກັບແມ່ສະຫວັນ. ເດີພີ່ນ້ອງເອີຍ ເງິນກໍຢູ່ນຳເຮົານີ້ແຫຼະ ນັດເພິ່ນໄວ້ວ່າມື້ນີ້ເນາະ ຄັນບໍ່ເຂົ້າມາມື້ນີ້ ເຈົ້າວ່າເຈ້ໂທຕາມ ບໍ່ໄດ້ໂທບໍ່? ມາເບິ່ງ 15 ລ້ານ ປາຍມັນອີກ. ນຳມາຄົບເດີ ບໍ່ຄົບງານເຂົ້າເນື້ອເດີ. ບໍ່ ຢູ່ຕາຍຢູ່ໂດດ ທັງລູກທັງເມຍ. ແມ່ນບໍ່? ຂອບໃຈຫຼາຍໆ ໄປຊື້ນ້ຳຊື້ໃນ ເປັນນ້ຳຢາກນ້ຳມັນ ປະຈຳ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນນະພີ່ນ້ອງເດີ. ພົບກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມເນາະ. ເພີ່ມເຕີມຕອນນີ້ຢູ່ທີ່ຮ້ານໄມ້ພີ່ນ້ອງເອີຍເນາະ ຮ້ານຂາຍໄມ້ເນາະ. ກໍຄືມື້ນີ້ກໍຊິມາຈ່າຍຄ່າໄມ້ເພິ່ນເນາະ ຄ່າໄມ້ເຂົາແຫຼະ ເພາະວ່າເຮົາສັ່ງໄມ້ໄປຫຼາຍມື້ແລ້ວ ຍັງບໍ່ໄດ້ຈ່າຍເງິນເພິ່ນພີ່ນ້ອງເອີຍເນາະ ເພາະວ່າບໍ່ວ່າງຫັ້ນແຫຼະ. ມື້ນີ້ກໍເລີຍນັດເພິ່ນວ່າຊິເຂົ້າມາຈ່າຍເງິນເນາະ ຄ່າໄມ້ໄປເຮືອນນ້ອງເຕີນນັ້ນແຫຼະ. ກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນເນາະ ຂໍມົກຂອບໃຈທາງຜູ້ໃຫຍ່ໃຈດີເພິ່ນເນາະ ທັງເອື້ອຍສົມສະໄໝ ແລະກໍອ້າຍວິຊາເດີເນາະ ໃຫ້ເພິ່ນລ່ຳເພິ່ນລວຍ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງເດີເອື້ອຍເດີ ທັງເອື້ອຍທັງອ້າຍເນາະ ໃຫ້ລ່ຳໃຫ້ລວຍຂຶ້ນກວ່າເກົ່າເນາະ ເຮັດຫຍັງທຳຫຍັງກໍໃຫ້ຂຶ້ນໃຫ້ເກີນ. ສິ່ງສຳຄັນກໍຄືສຸຂະພາບເຂັ້ມແຂງເນາະ ແລ້ວກໍຊິມາແຈ້ງຂ່າວດີອີກໃຫ້ເຂົາຫັ້ນແຫຼະພີ່ນ້ອງເອີຍເນາະ. ແຈ້ງຂ່າວດີກໍຄືມີຜູ້ຫຼັກຜູ້ໃຫຍ່ ສະປອນເຊີເຈົ້າເກົ່າເຈົ້າເດີມພີ່ນ້ອງເອີຍ ຜູ້ໃຫຍ່ໃຈດີໃຈບຸນອີກທ່ານໜຶ່ງເນາະ ທີ່ວ່າເຄີຍຊ່ວຍເຫຼືອເນາະ ແລ້ວກໍຊັບພອດທາງບ່າວລາວເຂົ້າມານີ້ກໍຫຼາຍເທື່ອພີ່ນ້ອງເອີຍ ເພິ່ນຊ່ວຍເຫຼືອເຂົ້າມາກໍຫຼາຍເນາະ ທັງນາງລອຍ ນາງແດງ ນາງພອນວິໄລ ພວກນີ້ແຫຼະເນາະ ເພິ່ນກໍເຄີຍຊ່ວຍເຫຼືອເຂົ້າມາ ກະຊິເປັນໃຜບໍ່ໄດ້ພີ່ນ້ອງເອີຍ ພີ່ນຸກຸນເນາະ ເປັນຄົນໄທຢູ່ໃນອາເມລິກາພີ່ນ້ອງເອີຍ ກໍດີເນາະ ກະຂອບຄຸນຂອບຄຸນເນາະ ຂອບຄຸນຂອບຄຸນເພິ່ນອີກເທື່ອໜຶ່ງ ອັນນີ້ກໍດີ ໃຫ້ເພິ່ນລ່ຳເພິ່ນລວຍ ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ເພິ່ນຝາກເງິນມາທັງເບິດທັງມວນ 11,000 ພີ່ນ້ອງເອີຍເນາະ 11,000 ເຈົ້ານີ້ເນາະ ແລ້ວກໍໃຫ້ຄ່ານ້ຳເມືອກນ້ຳມັນບ່າວລາວຄືເກົ່າ ເພິ່ນວ່າ 1,000 ບາດເນາະ ສ່ວນວ່າຈຳນວນ 10,000 ເພິ່ນກໍເອົາໄປຊ່ອຍນ້ອງເຕີນເດີ ເພິ່ນວ່າເປັນການຊ່ວຍເຫຼືອເບື້ອງຕົ້ນເນາະ ເພິ່ນກໍຝາກຄ່າທຳນຽມມາຄືກັນພີ່ນ້ອງເອີຍເນາະ 200 ບາດນັ້ນແຫຼະ ເພາະວ່າ 10,000 ເຂົາຫັກ 200 ບາດ ຄ່າທຳນຽມເພິ່ນກໍຝາກມາໃຫ້ອີກ ອັນນີ້ກໍດີເນາະ ໃຫ້ເພິ່ນຢູ່ດີມີແຮງ ແລ້ວກໍເງິນໃນສ່ວນທີ່ເຫຼືອນີ້ ທາງບ່າວລາວກໍຊິເອົາໄປຊື້ທີ່ວ່າມັນຍັງບໍ່ພໍແຫຼະເນາະ ພວກໄມ້ ວົງກົບໜ້າຕ່າງ ຕະປອກຕະປູອີ່ຫຍັງກໍບໍ່ທັນໄດ້ເດ້ເນາະ ສັງກະສອກກະສີກໍຍັງບໍ່ມີ ຖ້າເຫຼືອຈາກຈຳນວນຂອງພວກນີ້ ບ່າວລາວກໍຊິໄວ້ສົມທົບໃຫ້ຄ່າຊ່າງເນາະ ເພາະວ່າຄ່າຊ່າງກໍ 12,000 ພີ່ນ້ອງເອີຍ. ໄປ ບໍ່ວ່າຫຼາຍມື້ນີ້ກະ ແລ້ວກໍເງິນຄ່າໄມ້ກໍຍັງບໍ່ພໍໃດ ທີ່ເພິ່ນຝາກມາແຫຼະ 15 ລ້ານນະ ທີ່ຈິງມັນ 15 ລ້ານ 15 ລ້ານ 3 ແສນ 30 ພັນ ແຕ່ວ່າເງິນນຳເຮົາມີແຄ່ 15 ລ້ານນະພີ່ນ້ອງເອີຍເນາະ ກໍຊິຈົກເງິນສ່ວນນີ້ແຫຼະ ເພາະວ່າແລກມາແລ້ວ ຕື່ມໃສ່ເນາະ ໃຫ້ມັນພໍ. ແຕ່ວ່າບ້ານນີ້ ຢ້ານເຮົາໄດ້ແກ່ໄປເອງ ຈັກຊິເອົາໄປໄດ້ຫຼືບໍ່ເນາະ ເພາະວ່າມັນຍາວເນາະ ຄ່ອນຂ້າງຊິຍາວ ຢ້ານໃສ່ລົດໄປບໍ່ໄດ້ ຊິເອົາບານ ເອົາບານກັບວົງກົບຫັ້ນແຫຼະ ຢ້ານເອົາໄປບໍ່ໄດ້ຢູ່. ແມ່ນ ກັບສັງກະສີ ບານນີ້ນະ ງານເຂົ້າຂ້ອຍໂລດ. ບໍ່ຍາກ ບໍ່ຍາກ ໄດ້ແລ້ວ ໄດ້ເລື່ອງແລ້ວ ໃຫ້ຊ່າງມາແກ່ເອົາເອງບາດນີ້. ແມ່ນ ໃຫ້ພວກຊ່າງມາແກ່ເອົາເອງ. ແມ່ນ ນອນຈະບໍ່ນີ້ ເອົາໄປດູ ໄປຊິນັ່ງ ໃຜສະນອນຢູ່ນີ້. ເອົ້າ ງານວຽກຢຸດເນາະມື້ນີ້ເນາະ. ແນວໃດ ມື້ນີ້ມັນກໍຄ່ຳແລ້ວ 3 ໂມງແລ້ວ ຂ້ອຍກໍຢ້ານວ່າເປັນການຕົວະກັນອີກ ຈຳເປັນຕ້ອງມາ ແລ້ວກໍຊິເຂົ້າໄປຕິດຕາມເບິ່ງງານອີກນະ ພີ່ນ້ອງ. ຄັນບໍ່ເຫັນມາມື້ນີ້ກໍມື້ໃໝ່ກໍໄດ້ນະ ແມ່ນ ກໍບໍ່ໄດ້ວ່າ ຊິຕິດຕາມເບິ່ງງານ ໄປມາຢູ່ເດ້ ງານກໍບໍ່ຄືບໜ້າ ບໍ່ເດີນອີກ. ບໍ່ໄດ້ເຮັດບໍ່? ບໍ່ ເພາະວ່າເສົາກໍ ເສົາຍັງບໍ່ມາຕອນນີ້. ເລີ່ມຮ້ອນເນາະ ມື້ນີ້ເນາະ. ໄປບຸນບໍ່? ແມ່ນ. ດຽວໄປຕໍ່ຢູ່ພຸ້ນແຫຼະ ບ້ານນ້ອງເຕີນເນາະ ວ່າຊິເຈີເຂົາບໍ່ ຫຼືວ່າເຂົາໄປຫາຂຽດ ບໍ່ວ່າຕິ ຄ່ຳປານນີ້ຊິໄປຫາຂຽດເນາະ. ຄົບເນາະ. ແມ່ນ. ໂອເຄ ບິນນີ້ກໍຊິມາໂລດ ເພາະວ່າບິນຕົວໜ້າກໍໃຫ້ຊ່າງມາເລີຍ. ມີແຕ່ເຫຼືອພວກບານກັບວົງກົບນີ້ ໃຫ້ຊ່າງເອົາມາແປເອົາເອງບາດ ສັງກະສີພ້ອມ. ໄປບອກເຂົາເຈົ້າມາເອົາໂລດ. ມັນກະເທີນເດ້ ທີ່ຈິງຂ້ອຍກໍວ່າຢາກໄປເບິດນະ ແຕ່ວ່າເງິນບໍ່ພໍເຮັດໄດ້ຊະ. ບໍ່ຢາກເປັນໜີ້ອີກເນາະ ຈັກຍາມໃດເງິນຊິມາບາດນີ້. ຄັນເອົານັ້ນເພິ່ນກໍໃຫ້ຕິດຢູ່ດອກ. ໃຫ້ຕິດໄດ້ຢູ່ ຫາກຕິດກໍໄດ້ຢູ່ດອກ ຫາກແລ້ວມັນກໍຊິຄາຄໍເຈົ້າຂອງນີ້ຕິ. ບັດບໍ່ໄດ້ກໍຊິຄາຄໍບ່າວລາວຕິ ພີ່ນ້ອງເອີຍ. ໂອເຄ ໂອເຄ ຂອບໃຈຄືກັນ. ຕາມນັ້ນແຫຼະພີ່ນ້ອງ ໄປຕໍ່ພຸ້ນແຫຼະ ຢູ່ເຮືອນນ້ອງເຕີນເນາະ. ອ້າວ ພີ່ນ້ອງເອີຍ ຕອນນີ້ກໍມາຮອດເຮືອນນ້ອງເຕີນເນາະ ເປັນທີ່ລຽບຮ້ອຍເນາະ. ອັນນີ້ກໍຊິເປັນພວກພໍ່ເສົາຫັ້ນແຫຼະເນາະ. ສັ່ງມາແລ້ວເສົານີ້ກໍດີ ຈະເປັນແນວນີ້ເນາະ ເສົານີ້ກໍດີ. ມັນຊິໄດ້ຢູ່ບໍ່ອັນນີ້? ມັນຊິເປັນຢູ່ບໍ່ອັນນີ້? ບໍ່ເປັນແຫຼະແບບນີ້ ແຕ່ວ່າເສົາຕົວນີ້ຊິໄດ້ຢູ່ ເສົາໄມ້ແກ່ນ. ຖ່າຍຍາວເລີຍພີ່ນ້ອງເອີຍ ຄລິບນີ້ພີ່ນ້ອງ. ຄືເສົາຕົ້ນນີ້ນະ ຄືຢູ່ ຕອນເບິ່ງໃນຮູບຄືວ່າແຮງນ້ອຍອອດຫຼອດຢູ່ ບັດມາເບິ່ງນີ້ກໍ ເບິ່ງໃນຮູບນັ້ນເດ້ ໄດ້ຢູ່ນີ້ ໄດ້ຢູ່ ແຕ່ວ່າຕົວນີ້ນີ້ຄືຢາກນ້ອຍ ຕົວນີ້ຊິບໍ່ໄດ້ ເສົາດຽວເນາະ. ຕົວນີ້ຊິໄດ້ຢູ່ ໄດ້ ເຮັດແນວໃດວ່າບໍ່ໄດ້ເສົາໜຶ່ງ ປ່ຽນບໍ່? ປ່ຽນກໍປ່ຽນ. ໂອ້ ໄມ້ກໍຄືມາໂກະມາກອບແລ້ວນີ້. ສະແດງວ່າຍັງແລ້ວບໍ່ທັນເບິດເນາະ ໄມ້ກົບມາເນາະ. ໂອ້ ມ້າງອອກແລ້ວເນາະ ມ້າງອອກແລ້ວ ຮື້ນອອກແລ້ວ. ມາລີ້ຢູ່ໃນໃສອັນນີ້? ເບາະ ນັ່ງລີ້ຢູ່ຊະບໍ່? ໂດຍ. ເອົາ ສະບາຍດີ. ສະບາຍດີ. ອັນນີ້ໄມ້ຢູ່ ຄືມານັ່ງ ຄືບໍ່ເຮັດແນວໃດ ຄືແດດ ແຕ່ມາຫັນໜ້າໃສ່ແດດບາດນີ້. ລົງມາລຸ່ມກໍໄດ້ເນາະ ເຕີນ ຊິມານັ່ງຢູ່ພີ້. ລູກສອງແລ້ວ ເພິ່ນເບິ່ງ ເພິ່ນກໍຍັງນ້ອຍຢູ່. ໃໝ່ນີ້ຄືວ່າດີກວ່າເກົ່ານີ້ເນາະ. ສູງບິດຫົວບິດນັ້ນນີ້ ບິດໜ້າ. ເອົາຕັ່ງນະໄວ້ນັ່ງໂລດ. ຜົວໄປທາງໃດນີ້? ໄປເບິ່ງໂທລະທັດ. ໄປເບິ່ງໂທລະທັດ. ໂດຍ. ເວົ້າຄັກແທ້. ເອົາ ສະບາຍດີ. ສະບາຍດີ FC. ຄືວ່າແລ້ວ ມັນບໍ່ມີວຽກເນາະ. ໄປແຕ່ເອົາໝາກຂາມ ເອົາໝາກຂາມລູກ. ເອົາໝາກຂາມ. ໂດຍ. ເອົາໝາກຂາມແນວໃດນະ? ລຸງຈາກ. ເອົາໝາກຂາມນຳລຸງ. ລຸງຈາກໄປຂຶ້ນໝາກຂາມບໍ່? ຂາມລຸງ. ໂອ້ຍ ມາ ມາ ຕັ້ງແລ້ວ ມາຊິນັ່ງນີ້. ເອົານັ່ງ ເອົານັ່ງເອງບໍ່? ໂອ້ຍ ຍົກໄປເອງລູກ. ຍ້າຍມາໄດ້ຈັກມື້ແລ້ວນີ້? ຍັງ ຫາກະມື້ນີ້. ໂອ້ ຍ້າຍມື້ນີ້ບໍ່? ໂດຍ. ອໍ ໝໍສະໂລມາແລ້ວ. ຢູ່ເຮືອນ. ກິນເຂົ້າກັບຫຍັງມື້ນີ້? ກິນແລ້ວ. ກິນກັບຫຍັງ? ກັບຂຽດ. ໂອ້ ໄປຫາຂຽດອີກບໍ່? ໂດຍ ໄປຫາມື້ວານນີ້. ໂອ້ຍ ມັນຈະເວົ້າ ມັນແດດ ຄືຍາມມື້ຊິແດດຂຶ້ນແລ້ວນີ້. ໄປ ນ້ອງເຕີນ ຍ້າຍໄປມຸມນະໄປ ໄປທາງຫຼັງໄປ ເຕີນລຸກ. ຄົນຫຼາຍເດີພີ່ນ້ອງເດີ ມື້ນີ້ເນາະ ຍາມມື້ແລງ. ໄປຍ່າງ ນ້ອງຍ່າງເດີ. ໂອ້ຍ ມັນຊິອອກມື້ໃດເດ້ເນາະ ທ້ອງນີ້ເນາະ. ນີ້ໆ ຫຼັງ ຂ້າງຫຼັງນີ້ບໍ່ໄດ້ບໍ່? ໄດ້ ນີ້ມານັ່ງນີ້ ຕູບນີ້ ມານີ້ລູກ ເອີ. ແລ້ວນັ່ງພຸ້ນແຫຼະ ເຈົ້ານະນັ່ງທາງນັ້ນ ຂ້ອຍຊິນັ່ງຢູ່ພີ້. ເອົາຕົງ ນີ້ໆ ມານັ່ງນີ້ ນັ່ງພີ້ ມານັ່ງພີ້ ນັ່ງຢູ່ໃນພີ້. ເອີ ຢ່າຫຍັບອອກໄປຫຼາຍ ຫຍັບເຂົ້າມາ ນີ້ ຫຍັບເຂົ້າມາພີ້. ຫຍັບເຂົ້າມາ. ຄືແນ່ແບບນີ້. ມື້ນີ້ນະບໍ່ໄດ້ໄປຫາຂຽດເນາະ? ບໍ່ ເມື່ອຍພັກຜ່ອນ. ເມື່ອຍ. ໂດຍ. ເມື່ອຍພັກຜ່ອນ. ເຮັດແນວໃດເນາະບາດນີ້? ຂຽດນີ້ໄປຫາແຕ່ວານນີ້ບໍ? ໂດຍ. ເສົານະເຂົາມາສົ່ງໄດ້ຈັກມື້ນະ? ຍັງ. ເສົາເຮືອນນະເຂົາມາສົ່ງໄດ້ຈັກມື້? ສອງມື້ສາມມື້. ອໍ ສອງສາມມື້ແລ້ວ. ໂດຍ. ແປ້ນເດ້ ແປ້ນເຄື່ອງໄມ້? ແປ້ນຫາກະມື້ນີ້ ມື້ວານນີ້. ມື້ນີ້ກໍເອົາມາແມ່ນບໍ່? ໂດຍ. ອໍ ສະແດງວ່າເຂົາທະຍອຍມາເນາະ ມັນບໍ່ເບິດ. ດຽວເບິ່ງແດ່ເດີລົດນະ ຢ້ານອັນລູກຊາຍເປີດປະຕູລົງມາ. ບໍ່ລົງ ນອນແລ້ວ ຫຶ? ນອນເບິ່ງໂທລະສັບ. ຊີວິດນ້ອງເຕີນພີ່ນ້ອງເອີຍ ຄືບ່າວລາວກໍມານຳສະເໜີເນາະ ຊີວິດການເປັນຢູ່ ກໍເພື່ອໃຫ້ຜູ້ຫຼັກຜູ້ໃຫຍ່ເພິ່ນໄດ້ເຫັນ ແລະເພິ່ນກະໃຫ້ການຊ່ວຍເຫຼືອເຂົ້າມາຫັ້ນນະພີ່ນ້ອງເນາະ. ເບື້ອງຕົ້ນນີ້ກະຄົນແລກກະຜູ້ໃຫຍ່ໃຈດີກະ ພີ່ສົມສະໄໝບໍ? ພີ່ສົມສະໄໝຫັ້ນແຫຼະເນາະ ທີ່ວ່າສະປອນເຊີໃຫຍ່ຜູ້ໜຶ່ງ. ອັນນີ້ກະດີ ເພິ່ນຊ່ອຍເຂົ້າມານີ້ກະຫຼາຍແລ້ວ ຜູ້ນີ້ກະເບິດຫຼາຍແລ້ວ ລວມໆນີ້ ຊິເຂົ້າພັນແລ້ວ 900 ແລ້ວ 900 ຫຼຽນແລ້ວໄດ໋ເນາະ ສຸດໃຈ ສຳລັບເພິ່ນຜູ້ດຽວນີ້. ແຕ່ວ່າ 900 ນີ້ກະສ່ວນອີ່ຫຍັງວະ ໂຕກ່ອນໜ້ານີ້ບໍ່ກ່ຽວເນາະ ອັນນັ້ນເພິ່ນຝາກມາແບບວ່າ ຊື້ເຂົ້າຂອງ ຊື້ເຂົ້າຂອງ ແລ້ວກໍເອົາເງິນໄວ້ໃຫ້ນ້ອງໃຊ້ຈ່າຍໃນຄອບຄົວນະ ກໍລ້ານໜຶ່ງຕອນ ຊື້ຂອງກໍລ້ານໜຶ່ງ ຂອງກິນຫັ້ນນະ. ແຕ່ວ່າສຳລັບທີ່ວ່າຊ່ອຍເຮັດເຮືອນນີ້ນະ ສົມທົບເຮັດເຮືອນຢ່າງດຽວນີ້ ຄື 800 ແລ້ວ. ໂອ້ 800 800 ຊຸດທີສອງນີ້ກໍ 600 ຊຸດກ່ອນກໍ 200 ເດ້. ປະເດີມຊື້ໄມ້ ແຕ່ມັນກໍບໍ່ພໍບາດນີ້ ພໍບ່າວລາວມາຖ່າຍຄລິບວ່າ ມັນຍັງຂາດຫຼາຍຫັ້ນແຫຼະ ເພິ່ນກໍເລີຍຝາກມາອີກ. ແລະ ລ່າສຸດມື້ນີ້ນະ ມີຜູ້ໃຫຍ່ໃຈດີອີກຄົນໜຶ່ງ ຄືພີ່ນຸກຸນ. ໝົດບໍ່? ໝົດສຳຄັນຈ້ະ ຊ່າງມັນ. ພີ່ນຸກຸນ ພີ່ນ້ອງເອີຍ ນີ້ກໍດີເນາະ ເປັນຜູ້ໃຫຍ່ໃຈດີອີກຜູ້ໜຶ່ງ ອັນນີ້ກໍດີ ເອັຟຊີເພິ່ນກໍຊິຮູ້ດີດອກ ພີ່ນຸກຸນ ເພິ່ນຊ່ອຍມາຫຼາຍຄອບຄົວ. ແມ່ນ ຊ່ອຍມາຫຼາຍຄອບຄົວ ຖ້າຜູ້ໃດຕິດຕາມບ່າວລາວ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ມີການຊ່ວຍເຫຼືອນາງລອຍພຸ້ນແຫຼະ ກໍຊິຮູ້ເນາະ ວ່າຊື່ເພິ່ນ. ພີ່ນຸກຸນເປັນຜູ້ໃຫຍ່ໃຈດີຄົນໜຶ່ງ ເຊິ່ງເປັນຄົນໄທ ພີ່ນ້ອງເອີຍເນາະ ແຕ່ເພິ່ນກໍໄປທຳການທຳງານຄືກັນ ເພິ່ນກໍໄປເຮັດວຽກເນາະ ຫາເງິນຄືກັນນີ້ແຫຼະ ພີ່ນ້ອງເອີຍ. ເພິ່ນກໍມີພາລະຄືກັນຢູ່ສະຫະລັດອາເມລິກາ ແຕ່ວ່າການງານການເງິນຂອງເພິ່ນອາດຈະດີກວ່າ ແລະ ເພິ່ນອາດຈະມີໂອກາດດີກວ່າຊຸມເຮົາຫັ້ນນະ ແລ້ວກໍຄົນທຸກຄົນຍາກຫຼາຍໆຄົນ. ເພິ່ນກໍເລີຍຍື່ນໄມ້ຍື່ນມາ ກໍມາຊ່ອຍເຫຼືອນ້ອງເຕີນເດີ. ດຽວເບິ່ງ ຟັງເບິ່ງບ່າວລາວເດີ. ຊ່ວຍເຫຼືອນ້ອງເຕີນນີ້ 10,000 ຮູ້ຕິເງິນ 10,000? ບໍ່ຮູ້ ບໍ່ຮູ້ ໂດຍ ບໍ່ຮູ້ຮອດເງິນບາດນີ້ພີ່ນ້ອງ. 10,000 ກີບຮູ້ຢູ່ບໍ່? 10,000 ກີບຮູ້ບໍ່? ເຮົາບໍ່ຮູ້ຈັກຄືກັນ. ເວລາໃຊ້ເງິນເດ້ ໃຊ້ເປັນຢູ່ບໍ່? ໃຊ້ບໍ່ເປັນ. ໃຜເປັນຄົນໄປຊື້ໄປຈ່າຍຊະ? ຈ່າຍ 1,000 2,000. ອໍ ຈ່າຍຊ່ຳນີ້ນະຮູ້ເນາະ. ໂດຍ ຈ່າຍຫຼາຍໆນະບໍ່ຮູ້. ໃຜເປັນຄົນເກັບເງິນ? ເຮົານີ້ເກັບ ມາເກັບບໍ່ຮູ້. ຄືຊິຮູ້ວ່າເງິນມີເທົ່າໃດ ບັດນີ້ເງິນເສຍເທົ່າໃດ ຄືຊິຮູ້ຢູ່ບໍ່? ບໍ່ຮູ້ເນາະ. ເງິນທີ່ໃຫ້ມື້ນັ້ນຍັງຈັກນະ ຍັງຈັກແສນ? ຍັງ ບໍ່ໄດ້ໃຊ້ເນາະ. ໂດຍ 7 ບາດ ກໍຍັງຄືເກົ່າ ບໍ່ຄ່ອຍໄດ້ໃຊ້. ຫາໄວ້ ບໍ່ໄດ້ ເຈັບທ້ອງບໍ່ ໄປຫາໝໍ. ເອີ ຖ້າແບບຄິດວ່າລູກຄົນນີ້ຊິໄປໄດ້ຢູ່ໃສ ໂຮງໝໍບໍ່ ຫຼືໄດ້ຢູ່ໃນຕູ້ນີ້ໂລດ? ໃນໃຈນີ້ ຢາກໄປໄດ້ຢູ່ໂຮງໝໍບໍ່? ຄັນມີເງິນກໍໄປໂຮງໝໍ. ອໍ ບໍ່ມີເງິນກໍຢູ່ນີ້ ຢູ່ ໄດ້ຢູ່ຕູບນີ້ເນາະ. ໂດຍ ຄົນກ່ອນໄດ້ຢູ່ໃສ? ລູກຄົນກ່ອນກັນ ກ່ອນ ທີ່ວ່າຄົນທີ່ເສຍນະ ໄດ້ຢູ່ໃສ? ນີ້ ໄດ້ຢູ່ຕາລ່າງບໍ່? ໂດຍ ຕາລ່າງ. ບໍ່ໄດ້ໄປຫາໝໍບໍ່? ໄປໂຮງໝໍ ໄປໂຮງໝໍສະຫວັນ. ໄປສະຫວັນ. ໂດຍ ຍ່າງ ໄປໄດ້ຢູ່ໂຮງໝໍສະຫວັນບໍ່? ໂດຍ ໄດ້ແລ້ວມາຢູ່ພື້ນຢູ່ໄພຢູ່ພີ້. ໂດຍ ກະ ຍັງຄືໄດ້ໄປໄດ້ຢູ່ສະຫວັນ? ໄດ້ ວັນນີ້ໄປໂຮງໝໍເມືອງໃໝ່ບໍ່ໄດ້ ວັນນີ້ໄປໂຮງໝໍສະຫວັນໄດ້. ໄປໂຮງໝໍເມືອງໃໝ່. ໂດຍ ໂອ້ຍ ຢ້ານໂຮງໝໍແຖວນີ້ແຫຼະ ຄຳປາແໜ ຫຼືວ່າເມືອງຊົນນີ້ແຫຼະ. ບັດນີ້ຊອກເອໂກໄປເດືອນ 8 ເຮົາໄປໂຮງໝໍຕໍ່ ບັດນີ້ໄປໂຮງໝໍຕໍ່ ໄປສະຫວັນ. ໂຮງໝໍ ໝໍສົ່ງເຮົາໄປສະຫວັນ ໝໍສົ່ງ. ບໍ່ໄດ້ໄປອາບນ້ຳອາບໃນບໍ່ດຽວນີ້? ອາບນ້ຳກິນນ້ຳ. ໄປແລ້ວບໍ່? ໄປ. ຕັກນ້ຳກິນໄປແລ້ວບໍ່ມື້ນີ້? ໄປ. ເອີ ເຮົາໄວ້ຂຽດ ຂຽດຕາຍໝົດ ໄປເຮົາໄວ້ ເຮົາໄວ້ຂຽດກໍຕາຍເບິດ. ໂດຍ ໃຫ້ບ່າວລາວຕາຍໝົດ. ອໍ ຫາຂຽດໄວ້ໃຫ້ກໍຕາຍເບິດ. ໂດຍ ບ່າວລາວບໍ່ມາຈັກເທື່ອ. ໂດຍ ຄືບໍ່ໂທຫາຊະ? ຄືບໍ່ໂທບອກຊະ? ບໍ່ໂທ ບໍ່ມີໂທລະສັບ. ບໍ່ມີໂທລະສັບ. ໂດຍ ເບີກໍບໍ່ມີເນາະ. ເບີກໍບໍ່ມີ ໂທລະສັບບໍ່ມີ. ເບີກໍບໍ່ມີ ໂທລະສັບກໍບໍ່ມີ. ອັນເວົ້າຫຍອກຊື່ໆດອກ ອັນນີ້. ເຮົາຄິດຮອດພໍ່ ຄິດຮອດລູກ ອັນນີ້ຄິດຮອດແມ່ ແລ້ວບໍ່ໄດ້ຕິດຕໍ່. ອໍ ຄິດຮອດກໍບໍ່ໄດ້ຕິດຕໍ່ເຂົາ. ໂອ້ ແມ່ນຊະເນາະ ພີ່ນ້ອງເນາະ ລຳບາກໃຈ ຄິດຮອດພໍ່ ຄິດຮອດແມ່ ຄິດຮອດລູກກໍຕິດຕໍ່ບໍ່ໄດ້ ບໍ່ມີໂທລະສັບ. ທາງນັ້ນເດ້ ເຂົາມີຢູ່ບໍ່? ຫຍັງ? ທັງພໍ່ທັງແມ່ນະມີຢູ່? ບໍ່ມີໝົດ ອັນຕາຍ ຕາຍແຕ່ດົນແລ້ວ. ໂທລະສັບໄດ້ມີຢູ່ບໍ່? ມີ ມີຕາຍແລ້ວ ພໍ່ແມ່ນີ້ ພໍ່ແມ່ແມ່ຍ່ານີ້. ເອົາແລ້ວພໍ່ແມ່ນ້ອງເຕີນ? ພໍ່ແມ່ເຮົາບໍ່? ແມ່ນ. ພໍ່ແມ່ເຮົາລະບໍ່ມີຄືກັນ. ໂທລະສັບກໍບໍ່ມີ? ໂດຍ. ແມ່ຊິຕິດຕໍ່ກັນແນວໃດຊະ? ໂທຕິດຕໍ່ບ້ານເຮົາ. ນ້ອງເຕີນນີ້ ຄັນຄົນທີ່ເຂົ້າມາຕິດຕາມໃໝ່ຊິບໍ່ຮູ້ເດີພີ່ນ້ອງ ນ້ອງບໍ່ແມ່ນຄົນໃນບ້ານນີ້ໄດ໋ ເປັນຄົນມາແຕ່ທາງອັນເຊໂປນເດ້ເນາະ ນ້ອງເນາະ. ບ້ານຫຍັງນ້ອງຢູ່ນະ? ບ້ານຮອງ. ຫຶ? ບ້ານອາຮອງ. ອາຮອງ. ໂດຍ. ບໍ່ແມ່ນອາດອມບໍ່? ຮູ້ຈັກຢູ່ບ້ານອາດອມ? ບ້ານອາດອນ ເຮົາຮູ້ບ້ານອາດອນ. ໄກກັນບໍ່? ໄກແຫຼະ. ອາດອນ ແລ້ວກໍບ້ານອີ່ຫຍັງແຫຼະແຖວນັ້ນ ເຄີຍໄປຢູ່. ບ້ານນ້ອງເພິ່ນນີ້ເຂົ້າໄປທາງພຸ້ນເນາະ ທາງບ້ານດົງພຸ້ນເນາະ. ໂດຍ. ໃກ້ຊາຍແດນຫວຽດນາມພຸ້ນພີ່ນ້ອງເອີຍ ໄກເດີ ແຕ່ນີ້ໄປກໍດີ ມັນຈະເຂົ້າ 200 ຫຼັກພຸ້ນບໍ່ ບໍ່ 200 ກວ່າພຸ້ນ. ບ່ອນຢູ່ບ່ອນເຊົາກໍນີ້ແຫຼະ ປູ່ຍ່າກໍບໍ່ມີ ຂະເຈົ້າກໍດີ. ມື້ນີ້ບໍ່ໄດ້ໄປຫາພື້ນບໍ່? ບໍ່ໄດ້ໄປຫາ ເມື່ອຍແລ້ວມື້ນີ້. ເມື່ອຍ. ໄປຄູ່ມື້ຄູ່ມື້ ໄປເອົາ ໄປຫາຂຽດ ເມື່ອຍ. ໄດ້ຢູ່ບໍ່ ໄປຫາຂຽດນີ້? ບໍ່ ບໍ່ໄດ້ ບໍ່ໄດ້ ສອງສາມໂຕ. ເອີ ຄັນໄດ້ກໍຂາຍແລ້ວເດີ ບໍ່ຕ້ອງເອົາໄວ້ໃຫ້ບ່າວລາວດອກ. ໂດຍ. ເພາະວ່າບາງທີບັດຄືແນວນີ້ແຫຼະ ຄືມັນຍາກ ຖ້າບ່າວລາວກໍບໍ່ໄດ້ມາດຸຫັ້ນນະ ຄັນຊິຈົ່ງໄວ້ໃຫ້ມັນ ມັນຕາຍເບິດ. ເອົາໄປຂາຍບັດນີ້ ໂອ້ຍ ມື້ນີ້ບ່າວລາວມາ ເຮົາເອົາໃຫ້ບ່າວລາວ ບ່າວລາວກິນ. ຂາຍໝົດ. ບ້ານນ້ອຍຫຼາຍພີ່ນ້ອງເອີຍ. ຫຼາຍ ເຂົາເຈົ້າລູກຫຼາຍ. ແມ່ນເລີຍ. ແມ່ລູກດົກແຖວນີ້. ນີ້ເຂົ້າລະໝົດ ຍັງສອງຊອກ. ເຂົ້າໃຜ? ເຂົ້າເຮົາ. ຢູ່ໃນໃສດຽວນີ້? ອັນນີ້ເຮືອນນີ້ ຍັງສອງສອບ ໝົດສອງສອບ ມັນໄປຫາພະຍັງບໍ່ ເຮົາບໍ່ມີເຂົ້າກິນ. ສອງສອບເຂົ້າເປືອກບໍ່? ໂດຍ. ຍາມນີ້ເຮົາໄດ້ ເຂົ້າເປືອກກໍເຂົ້າສານສອບໜຶ່ງ. ປູ່ກັບຍ່າໄດ້ຍັງຈັກສອບຊະ? ເຮົາບໍ່ຮູ້ຈັກ. ບໍ່ຮູ້ຄືກັນ. ໂດຍ. ລະບໍ່ໄດ້ຂຶ້ນ. ເອີ ບໍ່ໄດ້ຂຶ້ນໄປ. ໂດຍ. ເຂົ້າເພິ່ນໄວ້ໃນໃສຊະ? ຫຍັງ? ເຂົ້າເພິ່ນເອົາໄວ້ໃນເທິງເຮືອນຄືກັນບໍ່? ໂດຍ. ອັນນີ້ເອື້ອຍພອນໄປຫາເຂົ້າ ເຮົາບໍ່ໄດ້ໄປ ເຮົາເມື່ອຍ ຍ່າງເອົາ ເຮົາລະເມື່ອຍ. ໄປຫາເຂົ້າຢູ່ໃສນະ? ຫາເຂົ້າຢູ່ບ້ານໃໝ່ ເມືອງໃໝ່. ເອີ ໄປກັບໃຜອັນນັ້ນ? ໄປກັບອາລຸງ. ເອີ ດຽວນີ້ໄປບໍ່? ໄປຫາເຂົ້າບໍ່ດຽວນີ້ນະ? ມື້ນີ້ໄປ. ໂອ້ ບໍ່ທັນໄດ້ມາແມ່ນບໍ່? ບໍ່. ພອນວິໄລໄປຫາຂໍເຂົ້າ ໄປ ມາຕິດ. ໄປແຕ່ເຊົ້າ. ບັກນ້ອຍໆນະ ເອົາໄປນຳລະຫວາ? ບັກແປ້ງໄປ ບັກຂາວໄດ້ໄປ. ເຂົາເຈົ້າໄປຂໍເຂົ້າ ເຂົາເຈົ້າຕ້ອງເອົາເດັກນ້ອຍໄປນຳເດ້ ໄປຜູ້ດຽວເຂົາບໍ່ຢາກໃຫ້ປານໃດ. ບັດນີ້ບ້ານຫຍັງນະ ບ້ານຄຳປາແໜເນາະ. ບັດນີ້ກັກ ເຮົາຢ້ານ ເຮົາບໍ່ໄດ້ໄປ. ຢ້ານຄຳປາແໜ? ໂດຍ. ຢ້ານເຂົາເຮັດຫຍັງຫັ້ນນະ? ໂອ້ຍ ເປັນຜີບ້າ ກິນຢາບ້າ. ໂອ້ ຄົນຜີບ້າ. ໂດຍ. ຢູ່ໃນໃສ? ເອົາເມຍ ເອົາດອງ ຕົກລົກເຢັນປຽກ. ໂອ້ ເຂົາໄລ່ຂ້າໄລ່ຟັນຄົນນີ້ບໍ່? ໂດຍ. ເຂົາຈັບແລ້ວບໍ່ດຽວນີ້? ຈັບ ໄປຜູ້ດຽວເຮົາຢ້ານ. ມັນບ້າ ເຮົານີ້ ໂອ້ຍ ກິນຢົງກິນຢາຫຼາຍລະບ້າ. ນັ້ນແຫຼະ ສຽງນ້ອງກໍດັງຢູ່ ຊິໄດ້ຍິນແຕ່ສຽງເດັກນ້ອຍ ສຽງເດັກນ້ອຍມັນດັງຕົວ. ອ່ະ ໂອເຄ ຕາມນັ້ນແຫຼະ ກໍຊິໄດ້ໃຫ້ນ້ອງເຕີນຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີເພິ່ນເດີ. ໂດຍ. ເອົາມືຂຶ້ນ ຂອບຄຸນພີ່ນຸກຸນ ນຸກຸນ ທີ່ຝາກເງິນ ທີ່ຝາກເງິນ ມາຊ່ວຍນ້ອງເຕີນ ມາຊ່ວຍນ້ອງເຕີນ ຈຳນວນ ຈຳນວນ 10,000 ບາດ 10,000 ບາດ ໃຫ້ພີ່ນຸກຸນ ພີ່ນຸກຸນ ຢູ່ດີມີແຮງ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ຂຶ້ນກວ່າເກົ່າ ກວ່າເກົ່າ ສາທຸ ສາທຸ. ແລ້ວກະເອື້ອຍສົມສະໄໝ ເອື້ອຍສົມສະໄໝ ອ້າຍວີຊາ ອ້າຍວີຊາ ກະໃຫ້ຢູ່ດີມີແຮງ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ກວ່າເກົ່າ ກວ່າເກົ່າ ຫຼາຍໆເທົ່າ ຫຼາຍໆເທົ່າ ສາທຸ ສາທຸ. ເອົາ ບາດນີ້ລອງອວຍພອນໃຫ້ບ່າວລາວເບິ່ງດູ. ຂອບໃຈບ່າວລາວພາເພີນ ໂດຍ ຢູ່ດີມີແຮງ ສຸຂະພາບແຂງແຮງ ສາທຸ. ເຮົາເວົ້າບໍ່ເປັນ ເຮົາເວົ້າບໍ່ເປັນ ໂດຍ. ໃຜອັນນີ້ນະ? ເຮົາບໍ່ຮູ້ຈັກ ບໍ່ຮູ້ຈັກ ໂດຍ. ຊື່ກໍບໍ່ຮູ້ ຮູ້ຈັກຊື່ບໍ່? ບໍ່ຮູ້ຈັກ. ບອກສອງສາມເທື່ອ ຈະພະຍາຍາມຈຳເດີ ຜູ້ໃຫຍ່ໃຈດີຄືກັນ ຜູ້ໃຫຍ່ໃຈດີ. ແມ່ນ ໂດຍ. ໃຫ້ຜົວເຈົ້ານະຖ້າເວົ້າໄດ້ ເພາະວ່າເຈົ້າຕ້ອງເຂົ້າກ້ອງດຸ. ຊື່ສາວໄລ ຊື່ສາວໄລ ສາວໄລ ຫຼືເອື້ອຍໄລກໍໄດ້. ໂດຍ. ເດີ ຕາມນັ້ນແຫຼະ. ເອົາ ສຳບາຍດີ ສະບາຍດີ. ໂດຍ ໂດຍ. ເອົາ ຂໍໄມບ່າວລາວຄືນບາດນີ້ ໄມ ປົດໄມມາໃຫ້ບ່າວລາວ. ອີຫຍັງຄືໄມຈັ່ງໜ້ອຍ. ໄປ ໄປໄລ່ໄກ່ໄປນ້ອງເຕັ້ນ ໄກ່ມັນຂຶ້ນຕູບ ດຽວມັນໄປກິນເຂົ້າບໍ່. ໂອເຄເດີພີ່ນ້ອງເດີ ກໍຕາມນັ້ນແຫຼະເນາະ ກໍຊິໄດ້ຈົບຄລິບໄວ້ສ່ຳນີ້ເນາະ. ເດ້ ເຂົາຍ້າຍມາຢູ່ ເພາະວ່າຊິປຸກເຮືອນຢູ່ຫັ້ນເນາະ ເຮືອນຊິໄດ້ປຸກເຮືອນ ແລ້ວເຂົາກໍຍ້າຍຂຶ້ນມານີ້ ປຸກເຮືອນ ເພິ່ນຊິປິ່ນໜ້າໄປ